ກໍສະບາຍດີທຸກຄົນເນາະ ສະບາຍດີ FC ທຸກທ່ານທີ່ຕິດຕາມຮັບຊົມ. ມື້ນີ້ປ້າຕອງທຸກຄົນກໍຢາກໄປປີນເຂົ້າທຸກຄົນເນາະ ຈະໄປເຂົ້າທາງຟາກເບື້ອງນັ້ນພຸ້ນລະເນາະ ເຂົາຈະຮ້ອງວ່າເມືອງຊາງເນາະ ແຕ່ວ່າຈະບໍ່ມີໝູ່ບ້ານຜູ້ຄົນເນາະ ຈະເປັນ ກໍບໍ່ຮູ້ວ່າແນວໃດເນາະ ເຂົາເຈົ້າຮ້ອງວ່າເມືອງຊາງເນາະ ຖືວ່າຢູ່ທາງຟາກຜາເບື້ອງນັ້ນເນາະ ຖືວ່າທາງເບື້ອງນັ້ນຈະເປັນທົ່ງພຽງທຸກຄົນ ຖືວ່າມີປ່າໄມ້ເນາະ ຖືວ່າຊຸ່ມຊື່ນ ຖືວ່າເປັນປ່າໃຫຍ່ຢູ່ທຸກຄົນເນາະ ຢູ່ທີ່ບ້ານນາດາວ ເມືອງວັງວຽງ ສປປ ລາວ ທຸກຄົນເນາະ. ເອົາ ກໍຕິດຕາມນຳກັນທຸກຄົນເນາະ ຖືວ່າກ່ອນທີ່ຈະໄປຮອດຫຼັງຜາເບື້ອງນັ້ນວ່າຈະມີຫຍັງແດ່ເນາະ ຈະພົບດ່ານຫຍັງແດ່ ທີ່ຈະພາໃຫ້ ຄົນໄທເອີ້ນວ່າບົນຫັ້ນນະ ຖືວ່າແນວໃດເນາະ ຈະພົບແນວໃດແດ່ ຈະມີບັນຫາແນວໃດແດ່ເນາະ ກໍຕິດຕາມໄປນຳກັນທຸກຄົນເນາະ ພຸ້ນລະ ຟາກຜາເບື້ອງນັ້ນ. ຕອນນີ້ກໍມາຮອດຕີນຜາແລ້ວທຸກຄົນ ທີມງານ ປະມານວ່າ 100 ແມັດ ຮອດຕີນຜາ. ຈຸດປະສົງຂອງການເດີນປ່າຂອງພວກເຮົາມື້ນີ້ກໍຄື ເພື່ອໄປສຳຫຼວດພື້ນທີ່ ຫຼືວ່າໄປສຳຫຼວດປ່າໄມ້ ເຂດຄຸ້ມຄອງຂອງບ້ານນາດາວ ເມືອງວັງວຽງ ໄປສຳຫຼວດເບິ່ງຂອບເຂດບ້ານຂອງຕົນເອງເນາະທຸກຄົນ. ຕອນນີ້ພວກເຮົາກໍເດີນທາງມາຮອດຫ້ວຍນ້ຳຊາງແລ້ວ. ຫ້ວຍນ້ຳຊາງກໍຄືຫ້ວຍແມ່ນ້ຳທີ່ໄຫຼອອກມາຈາກຖ້ຳນ້ຳ ຄືໄຫຼມາແຕ່ເບື້ອງຜາເບື້ອງນັ້ນເນາະ ທີ່ພວກເຮົາຈະໄປສຳຫຼວດມື້ນີ້. ນີ້ກໍເປັນທາງທີ່ຈະໄປທຸກຄົນເນາະ ພຸ້ນລະ ຈຸດໝາຍກໍເບື້ອງຫຼັງເຂົາທາງນີ້ເນາະ ເຂົາທາງນີ້ລະ. ໃນບ້ານເພິ່ນກໍມາທາງລັດເນາະຄົນເນາະ ເພາະວ່າບາງຄົນກໍໃສ່ເກີບແຜ່ນມາ ບໍ່ຢາກໃຫ້ເກີບປຽກເນາະ. ອັນນີ້ກໍເປັນຫ້ວຍນ້ຳຊາງທຸກຄົນ ກໍເປັນຕົ້ນໄມ້ທຸກຄົນເນາະ ຕົ້ນໄມ້ນີ້ມັນຫັກໂຄ່ນລົມ ອັນນີ້ກໍພໍດີເປັນທາງເດີນໃຫ້ເນາະ ໃຫ້ເຮົາໄດ້ເດີນມາບໍລິເວນນີ້. ມັນບໍ່ແມ່ນທາງເດີມມັນບໍ ມັນຍັງຕຶບ ຄືວ່າເຂົ້າໄປເນາະ ໄປຖືກທາງເຂົາເຄີຍມານີ້ກໍຈະບໍ່ຕຶບ. ມື້ນີ້ປ້າຕອງເນາະ ກໍຖືວ່າໄດ້ຮັບໜ້າທີ່ເປັນຜູ້ຄຸ້ມກັນເວນຍາມທີມງານທຸກຄົນ. ກໍຂໍກຳລັງໃຈຈາກ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ຝາກກົດໄລໃຫ້ເດີ ເພື່ອເປັນກຳລັງໃຈໃຫ້ເນາະ ປ້າຕອງເດີນທາງໃນຄັ້ງນີ້. ທີມງານບາງຄົນເນາະ ກໍຖືວ່າຟິດຮ່າງກາຍມາຢ່າງດີ ແຕ່ສ່ວນປ້າຕອງນີ້ຖືວ່າພັກຜ່ອນມາດົນເນາະ ບໍ່ໄດ້ເດີນໄດ້ຍ່າງ ບໍ່ຮູ້ວ່າຊິໄຫວຊິລອດຫຼືບໍ່ທຸກຄົນ ກໍຕິດຕາມໄປນຳກັນທຸກຄົນ. ຕອນນີ້ກໍຂຶ້ນ ຖືວ່າຮອດໜ້າຜາແລ້ວບັດນີ້ເນາະ. ເດີ ຫ້າມຖອນເດີ. ແຮ່ງຕີແຮ່ງໂຄ້ງມາ ຕີແຮ່ງໂຄ້ງມາ ຄັກວ່ານີ້ ອາໄສແຕ່ລູກຍອດຈຶ່ງກິນເຂົ້າໄດ້. ຫ້າມຖອນໄດ້ ມາໄດ້ ໄປຕີເລວຈັງຊະນະ ໂອເຄ. ມວຍຈຳໆ. ບໍ່ພັກບໍ່ດຽວ. ໄຂມັນແຕກມື້ນີ້. ທາງທີ່ຈະໄປມື້ນີ້ກໍຖືວ່າເປື້ອນຫຼາຍທຸກຄົນເນາະ ເພາະວ່າທາງນີ້ກະມີປະຊາຊົນຈູງງົວຂຶ້ນໄປທາງນີ້ເນາະ ແລ້ວກະມື້ຄືນນີ້ຝົນຕົກມາແຮງທຸກຄົນ ພາໃຫ້ພື້ນດິນ ຫຼືວ່າຖະໜົນຫົນທາງບໍລິເວນນີ້ກະຖືວ່າເປື້ອນຕົມໂຄນຕົມທຸກຄົນເນາະ ມື່ນ ສົ່ງ ຖືວ່າຍາກຫຼາຍ. ຖ່າຍລົງນອນ ສົ່ງບໍ່ໄດ້ ບໍ່ຖ່າຍແລ້ວລົງຕັງ ຖ້າຖ່າຍລົງນອນ. ທີມງານທີ່ພວກເຮົາໄປມື້ນີ້ກະມີທາງເມືອງເນາະ ແລ້ວກະທາງທີ່ວ່າເປັນການຈັດຕັ້ງບ້ານ ທຸກຄົນໄປສຳຫຼວດປ່າ ໄປສຳຫຼວດພື້ນທີ່ ມາ ບໍ່ເປ້ໜັກລະ. ກະເປົາທີ່ປ້າຕອງເປ້ກະຖືວ່າມີຄວາມໜັກກະປະມານວ່າ 10 ປາຍກວ່າກິໂລທຸກຄົນເນາະ ແລ້ວກະເປ້ອາວຸດອີກ ຖືວ່າໜັກຫຼາຍມື້ນີ້ເປ້ເນາະ ຖືວ່າສະເພາະເອົາຕົວເອງຍັງຢູ່ບໍ່ລອດແລ້ວ. ບັກແລລຸຍ ເອົາ ເວລາຕົວງູຕົວຕ້ອນເຮົາໄປອັນນັ້ນໃສ່ຊິວະ ບັກແລລົບລ້າງ ລົບລ້າງອະດີດ ຕອມຜາໄຊໄດ້ປະນີ້. ໂອ້ ຄັນມັນມາງ່າຍນີ້ ພຽງສູ່ ພຽງໄປ ໃຫ້ນາດາວມາ ໃກ້ລະ ໃກ້ຜາໄຊລະປະນີ້ ຜາໄຊລຸ່ມເນາະ ແລ້ວຄັນມັນມາໄດ້ ມີແຕ່ຄົນມົ້ງນະມາໄດ້ ພາອັນນີ້. ເຮົາຫັ້ນງ່າຍແຮງຂຶ້ນຊ່ຳນີ້ ຂຶ້ນລົງ ຂຶ້ນລົງຢູ່ ບີບແກ້ວຫັ້ນ ໂອ້ ບີບເປັນກັບ ເຮືອນຍັງຫອມຢູ່ນະ ຄັນເຮົາເອົາໄປບຸ້ມ ບາກລົດ ແຕ່ວ່າບຸ້ມສອງຄືນກ່ອນ ຈຶ່ງຫອມ ຈຶ່ງແຊບ. ສຸກສີລະຕັດນີ້ ມັນຊິເປັນແນວໃດຮູ້ ມີແຕ່ກ້ວຍອັນນີ້ລະ ໄປໄວ້ຕົວຈວນຕົວຫອກຫັ້ນນະ. ໂອ້ ລັດສະໝີ 100 ແມັດນີ້ຍັງແຂນຢູ່ ຍັງມາຢູ່. ໂອ້ ເຫັນບ້ານແລ້ວພຸ້ນລະບັດນີ້. ດຽວເຫັນບ້ານນາດາວ. ໂອ້ ມີແຄມທາງບໍ່? ໜ້າຊິກັບສອງແອ່ງແລ້ວ. ທ່ານຢູ່ເຮືອນໄອ້ທັນ. ໂອ້ ມັນກ້ວຍແທ້ ຫອມດີເນາະ ຜົນລະໄມ້ປ່າທຸກຄົນເນາະ. ອັນນີ້ໜ້າຈະເປັນໝາກເດື່ອ ໝາກເດື່ອນີ້ກໍບໍ່ຮູ້ເນາະ. ຕອນນີ້ປ້າຕອງກະຖືວ່າຂຶ້ນມາ ຖືວ່າກາຍເຄິ່ງພູເຂົາແລ້ວເນາະ ກາຍເຄິ່ງພູເຂົາແລ້ວຕອນນີ້. ໝາກເດື່ອ ມີ ທີ່ວ່າມີເນາະ ມີອັນ ມີເຜິ້ງ ມີຕົ້ນ ມີດອກເຜິ້ງຕິດຢູ່ຕາມອັນນັ້ນເນາະ ຕົ້ນເຜິ້ງ ດອກເຜິ້ງ. ແຕ່ວ່າໄມ້ຢູ່ຂ້າງລຸ່ມ ເວລາເຮົາຫຼຽວເຫັນເນາະ ເຫັນໄມ້ທີ່ເປັນສີແສດສີເຫຼືອງ ກໍຄືອັນນີ້ມັນຕຸຍແລ້ວເນາະ ເປັນຂີ້ຕຸຍ. ດຽວນີ້ກໍມາຮອດຖ້ຳດິນເນາະ ໃນບ້ານເພິ່ນວ່າ ຈຸດໜຶ່ງກໍຢູ່ຫັ້ນ. ເມື່ອຍທຸກຄົນເນາະ ຖືວ່າຂຶ້ນປະມານວ່າ 40-50 ແມັດກໍໄດ້ພັກ ເພາະວ່າເມື່ອຍຫຼາຍ. ອັນນີ້ເປັນຖ້ຳດິນ ຢູ່ທີ່ໜ້າເຂົ້າຜາຊ້າງ. ຕອນນີ້ກໍທີມງານພວກເຮົາກໍມາຮອດເຄິ່ງແລ້ວວ່າໃນບ້ານ. ອັນນີ້ອີກ 120 ແມັດນະລົງ. ອີກ 120 ແມັດ. ເອີ ອີກ 120 ແມັດ. ອີກ 120 ແມັດເນາະ ຈະຮອດປ້ອມຜາ ຮອດບົນຍອດເຂົາທຸກຄົນ. ອັນນີ້ເປັນຖ້ຳດິນ ຖ້ຳດິນ ຖ້ຳແມ່ນຕາຜາ ເປັນເທີມ. ເມື່ອຍຫຼາຍທຸກຄົນເນາະ. ເອີ ຝົນຕົກກໍພາຜູ້ສາວມາ ນີ້ມີຜູ້ລົງມາຈອບຄົນ ບໍ່ແມ່ນ. ປະຊາຊົນເຂົາເຈົ້າມາພັກຢູ່ນີ້ ມາກິນເຂົ້າຢູ່ນີ້. ເຂົາເຈົ້າເອົາງົວຂຶ້ນມາ ເພື່ອເອົາໄປທາງຫຼັງຜາເນາະ ເຂົາເຈົ້າຈະມາພັກຢູ່ນີ້ກ່ອນ ວ່າມີຮອຍຂີ້ງົວຢູ່ນີ້ເດ້. ຕອນນີ້ພວກເຮົາກໍມາຮອດຈຸດຖ້ຳດິນເນາະ ທີ່ນາຍບ້ານເພິ່ນວ່າຈຸດຖ້ຳດິນ ກໍຄືວ່າເນາະ ຄວາມເລິກຂອງຖ້ຳຂອງເທີມນີ້ກໍປະມານວ່າ 7-8 ແມັດ ພໍໃຫ້ຫຼົບຫຼີກຝົນໄດ້ທຸກຄົນ ຈຸດນີ້. ເອົາ ບັດນີ້ປ້າຕອງກໍເລີ່ມເອະໃຈເນາະ ແລ້ວວ່າທຸກຄົນ ທີ່ວ່າເຂົາເຈົ້າຮ້ອງວ່າເມືອງຊາງ ເມືອງຊາງ ຫຼືວ່າເມືອງບົນເນາະ ກໍຄືຫຼາຍຄົນກໍຈະຈົ່ມຈະບົ່ນອິດເມື່ອຍທຸກຄົນເນາະ ເລີ່ມທໍ້ແລ້ວທຸກຄົນເນາະ. ສົມຊື່ທີ່ເຂົາເຈົ້າວ່າເມືອງຊາງແທ້ ໃຜມາກະຈົ່ມກະຊາງກະບົ່ນວ່າເມື່ອຍຫຼາຍທຸກຄົນເນາະ. ເມືອງຊາງທີ່ພວກເຮົາຈະໄປນັ້ນທຸກຄົນເນາະ ກໍເຄີຍມີຕຳນານກ່າວມາ ຫຼືວ່າເລົ່າມາວ່າເນາະ ຄືວ່າໃນສະໄໝເມື່ອກ່ອນເນາະ ເຈົ້າຟ້າງຸ່ມ ຄືວ່າເຕົ້າໂຮມແຜ່ນດິນ ຫຼືວ່າຈັດໃຫ້ໄປເປັນແຕ່ລະຄົນ ເຫັນໝູ່ບ້ານ ໄປເຝົ້າໄປເບິ່ງ ໄປຮັກສາແຕ່ລະເມືອງເນາະ. ຄັນຄືອັນນີ້ເມືອງຊາງ ກໍຄືເພິ່ນໄດ້ຈັດໃຫ້ມີເຈົ້າເມືອງເນາະ ຄັດເລືອກເຈົ້າເມືອງ ຄັດເລືອກເອົາຄົນມາເປັນເຈົ້າເມືອງເນາະ ແຕ່ຫຼາຍໆຄົນມາເບິ່ງແລ້ວ ໃຜກະຖືວ່າມາຮອດ ຖືວ່າຫຼັງຜາເບື້ອງນີ້ກະຖືວ່າມີຄວາມອິດເມື່ອຍ ປວດແຂ້ງປວດຂາ ປວດຕົນໂຕ ຖືວ່າການເດີນທາງນີ້ວ່າຍາກຫຼາຍທຸກຄົນເນາະ ກະບໍ່ມີທາງລົດ ຫຼືວ່າບໍ່ມີທາງໃຫ້ຂີ່ມ້າຂີ່ອັນເດີມາທຸກຄົນ ກໍເລີຍຖືວ່າເມື່ອຍຫຼາຍທຸກຄົນເນາະ ກໍເລີຍວ່າບໍ່ມີເຈົ້າເມືອງເທື່ອດຽວນີ້. ບັດນີ້ຮອດແລ້ວເດີ ຮອດສັນແລ້ວ. ໂອ້ ນີ້ເບາະໄດ້ມາຈັນສະຫວ່າ. ຂໍອະນຸຍາດເດີ ຜູ້ເຈົ້າເຂົາຂຽວຊັ້ນນີ້ ຂໍອະນຸຍາດທ່ຽວຊົມ ຂໍຮັກສາໄດ້ ໃຫ້ເດີນຍ່າງສະດວກສະບາຍໄດ້. ເບິ່ງມາເບິ່ງ ໃຫ້ເບິ່ງ ອັນ ໃຫ້ເບິ່ງ ຢູ່ເທິງນີ້ຫວາ ມາເພິ່ນ ຈຸດນີ້ແມ່ນຈຸດອັນໃດເກາະ ຕາວັນຈັນ. ອັນນີ້ແມ່ນຈຸດອັນນັ້ນປູ່ຍ່າເດ້ ຈຸດປູ່ເຖົ້າຍ່າເຖົ້າເນາະ ຖືວ່າເປັນ ໄປກະສັກກາລະບູຊານີ້ ໄປບໍລິເວນນີ້ ເອົາບໍລິເວນມາ ຖືວ່າຈຸດນີ້ກໍເປັນຈຸດຢູ່ສັນຜາແລ້ວເນາະ ຖືວ່າຢູ່ ຕອນນີ້ກໍມາຮອດເຄິ່ງທາງ ຮອດສັນເນາະ ບົນຍອດເຂົາແລ້ວຕອນນີ້. ເອົາ ຕາມການເລົ່າຂານຂອງນາຍບ້ານຈັນ ບ້ານນາດາວ ແລະກັບຜູ້ເຖົ້າຜູ້ໂອເຄີຍເວົ້າກັນມາວ່າ ດ່ານມ້າ ມານີ້ກາບ ອັນນີ້ເປັນເຊືອກ ເປັນເຊືອກມ້າຫັ້ນວ່າຊັ້ນຊະ ຜູກໄວ້ນີ້ ເຊືອກທຽວມາທຽວໄປ ເພື່ອໄດ້ມາເອົາດອກໄມ້ບູຊາສະຖານທີ່ແຫ່ງນີ້. ຈຸດທີ່ພວກເຮົາຢູ່ເທື່ອນີ້ ກໍຄືວ່າເປັນຈຸດສັນເຂົາທຸກຄົນເນາະ ຖືວ່າຈະວ່າຮອດເຄິ່ງທາງກໍວ່າແມ່ນເນາະ ຮອດບົນຍອດເຂົາແລ້ວຕອນນີ້ ມີແຕ່ວ່າກຽມເດີນລົງເຂົາໄປອີກເບື້ອງຂອງຜາຢູ່ນີ້. ແຕ່ບ້ານຈັນວ່າຢູ່ເທິງຫັ້ນ ຕອນກົວໄມ້ບໍ່ຮູ້ ເຈົ້າເມືອງຫວາ ບໍ່ຮູ້ນີ້ມີອັນຄືຮູບມ້າຢູ່ເທິງນີ້ ເຈົ້າເມືອງພູເມີນີ້ຫວາ ຢູ່ເທິງນີ້ ແຕ່ວ່າມື້ນີ້ບໍ່ເຫັນວ່າຊັ້ນທຸກຄົນເນາະ ຢູ່ເທິງນີ້ວ່າຊັ້ນ. ຂໍອະນຸຍາດເດີ ເກັບຄລິບເກັບພາບ ຜູ້ເຈົ້າເຂົາຂຽວ ຂໍອະນຸຍາດ ບາດກຳ ຢ່າທວງຢ່າຖາມເດີ. ລົງທາງອື່ນ ບໍ່ໄດ້ລົງທາງເກົ່າອະ ກັບມາກໍກັບມາທາງນີ້. ແຕ່ວ່າທຸກຄົນເນາະ ບໍລິເວນນີ້ກະບັນຍາກາດຊຸ່ມເຢັນຊຸ່ມຊື່ນດີທຸກຄົນ ອາກາດດີຫຼາຍ ຖືວ່າເປັນຈຸດທີ່ບົນຍອດເຂົາເລີຍ. ອັນນີ້ເປັນລູກອັນເດີ ປ້າຕອງກໍບໍ່ຮູ້ຄືກັນເນາະ. ບໍ່ເຫັນຊ້ຳເນາະ ໝາເນາະ. ຫຼັກເມືອງ ຫຼັກເມືອງຊ້າງ ນີ້ເນາະທຸກຄົນເນາະ. ຕອນນີ້ພວກເຮົາກໍຮອດຈຸດ ຖືວ່າເປັນເສົາຫຼັກເມືອງເນາະ ຂອງເມືອງຊ້າງແຫ່ງນີ້ທຸກຄົນ ຖືວ່າເປັນເສົາ ເປັນຫີນເນາະ ຄ້າຍຄືຫຼັກເມືອງ. ແລ້ວອັນຄົນບູຮານຜ່ານມາເພິ່ນກໍວ່າ ເສົາຫຼັກເມືອງ ເມືອງຊ້າງເນາະທຸກຄົນເນາະນີ້. ຮອດເຂດເມືອງຊ້າງໄດ້ໄວເນາະ ເປັນອັນນີ້ເນາະ. ຈາກທີ່ເດີນມາຫຼັງເຂົາເບື້ອງນີ້ທຸກຄົນເນາະ ກໍຈະເປັນແບບນີ້ເນາະ ເປັນດິນແດງແບບນີ້ ແລ້ວກໍປະສົມກັບອັນກ້ອນຫີນເນາະ ແລ້ວເປັນກ້ອນຫີນຜາທີ່ໜ້າຈະເປັນຫີນແກຣນິດໝົດທຸກຄົນ ເປັນບວກເນາະ ມີດິນບົນບໍລິເວນເບື້ອງນີ້ ມີສຽງນົກຈາກທຳມະຊາດ ແລ້ວບໍ່ລົງໄດ້ ເຕືອນວ່າເນາະ ທີ່ວ່ານົກຮ້ອງເນາະ ແບບວ່າເຕືອນແບບມີຜູ້ຄົນເຂົ້າມາຢ້ຽມຢາມເມືອງຊ້າງແຫ່ງນີ້ທຸກຄົນ. ເປັນຈັ່ງໃດທຸກຄົນເນາະ ມາຮອດຈຸດນີ້ລະ ເປັນຕາເມື່ອຍນຳທີມງານພວກເຮົາຫຼືບໍ່ເນາະທຸກຄົນ? ຄືວ່າຈຸດໝາຍທີ່ຈະໄປກໍຖືວ່າຍັງຍາວໄກເນາະ ປ້າຕອງກໍຈະເຮັດເປັນສີ່ຄລິບປະມານນີ້ເນາະ ແລ້ວກໍຖືວ່າຈຸດທີ່ຈະໄປຫັ້ນກໍຈະມີນ້ຳຕົກທີ່ວ່າສວຍງາມທຸກຄົນເນາະ ແລ້ວກໍມີຫຼາຍໆຢ່າງຫຼາຍທີ່ໃຫ້ເບິ່ງໃຫ້ຊົມເນາະ ທຸກຄົນກໍຝາກຕິດຕາມເດີ ຖືວ່າປ້າຕອງກໍຈະເຮັດເປັນສີ່ຄລິບເນາະ ເພາະວ່າມັນໄກ ແລ້ວກະມີສິ່ງທີ່ສວຍງາມ ສິ່ງທີ່ເປັນຕາໃຫ້ເບິ່ງ ຖືວ່າມີຫຼາຍຢ່າງເນາະ ຖືວ່າມີໜ້ອຍຄົນທີ່ສຸດທຸກຄົນທີ່ວ່າຈະໄດ້ມາເກັບຄລິບເກັບພາບເບື້ອງນີ້ ເພາະວ່າທາງຫຼັງເຂົາເບື້ອງນີ້ຈະບໍ່ມີຖະໜົນຕັດຜ່ານມາເນາະ ຖືວ່າເປັນລົດລາງພາຫະນະນີ້ຈະມາບໍ່ໄດ້ເນາະ ຈະໃຊ້ແຕ່ຍົນບິນມາເບິ່ງ ມາເບິ່ງຈັ່ງໃດ ຊັ້ນປ້າຕອງກໍຈຶ່ງໄດ້ເກັບຄລິບເກັບພາບເຕັມທີ່ເນາະ ເພື່ອມາແບ່ງປັນໃຫ້ FC ທຸກທ່ານໄດ້ເບິ່ງໄດ້ເຫັນໄດ້ຊົມນຳ. ເອົາ ກໍຂອບໃຈທຸກທ່ານທີ່ຕິດຕາມຮັບຊົມເນາະ ຖືວ່າຄລິບຍັງບໍ່ຈົບ ຕິດຕາມຕອນຕໍ່ໄປ ຂອບໃຈ.